ສະບາຍດີເນາະ, ມື້ນີ້ຈະພາມາພົບກັບປຸ໋ຍຕູ້ທອງເນາະ. ປຸ໋ຍຕູ້ທອງເປັນປຸ໋ຍເຄມີອິນຊີ, ມີທັງທາດອາຫານຫຼັກ, ທາດອາຫານຮອງ ແລະ ທາດອາຫານເສີມ. ທາດອາຫານຫຼັກຄືທາດອາຫານແບບໃດ? ທາດອາຫານຫຼັກກໍຄືປຸ໋ຍເຄມີທົ່ວໄປເນາະ, NPK ຕົວຢ່າງວ່າກໍມີ 15 15 15 ຄືຕົວນີ້ຄືທາດອາຫານຫຼັກ. ນອກນັ້ນຍັງມີທາດອາຫານຮອງ ແລະ ທາດອາຫານເສີມເນາະ. ທາດອາຫານຮອງ, ທາດອາຫານເສີມແບບໃດເນາະ? ຕົວຢ່າງງ່າຍໆ ຄືຄົນເຮົາເນາະ, ຄືທາດອາຫານຫຼັກກໍມີເຂົ້າກັບນ້ຳ, ເຂົ້າກັບນ້ຳຄືວ່າຂາດບໍ່ໄດ້ ຄືທາດອາຫານຫຼັກ. ທາດອາຫານຮອງ, ທາດອາຫານເສີມຄືຫຍັງ? ພວກໂປຣຕີນ, ວິຕາມິນຕ່າງໆເນາະ, ເປັນຜັກ, ເປັນປາ, ເປັນໄຂ່ ຫຼືຕົວຢ່າງວ່າກິນອາຫານໃຫ້ຄົບຫ້າໝູ່, ນັ້ນກໍຄືທາດອາຫານຮອງ, ທາດອາຫານເສີມເນາະ, ເພື່ອໄປສ້າງພູມຄຸ້ມກັນໃຫ້ກັບຮ່າງກາຍເນາະ, ເຮັດໃຫ້ຮ່າງກາຍເຕີບໃຫຍ່ຢ່າງສົມບູນແຂງແຮງເນາະ. ອັນນັ້ນຄືທາດອາຫານຮອງ, ທາດອາຫານເສີມຂອງພືດເນາະ. ສະນັ້ນ ປຸ໋ຍຕູ້ທອງຖືວ່າມີທາດອາຫານຫຼັກ, ທາດອາຫານຮອງ, ທາດອາຫານເສີມເນາະ, ຄືວ່າຄົບຖ້ວນສານອາຫານທີ່ພືດຕ້ອງການເນາະ. ໂດຍສະເພາະຢາງພາລາ ຖືວ່າມີຄວາມຕ້ອງການເຖິງ 14 ທາດອາຫານເນາະ. ສະນັ້ນ ປຸ໋ຍຕູ້ທອງຖືວ່າຕອບໂຈດໄດ້ດີເລີຍກັບຢາງພາລາເນາະ. ເຊັ່ນວ່າຢາງພາລາປູກໃໝ່ເນາະ, ປູກແລ້ວບໍ່ໃຫຍ່, ຕົ້ນບໍ່ສົມບູນ, ບໍ່ແຂງແຮງເນາະ, ໃຫຍ່ຊ້າ ຫຼືວ່າສວນທ່ານໃດເປີດກຣີດແລ້ວ ຢາງບໍ່ຄ່ອຍອອກ, ນ້ຳຢາງອອກນ້ອຍ, ທໍ່ນ້ຳຢາງບໍ່ເປີດເນາະ, ເນື່ອງຈາກສານອາຫານທີ່ໄປຫຼໍ່ລ້ຽງຕົ້ນຢາງເຮົາບໍ່ພຽງພໍເນາະ, ບໍ່ຄົບຖ້ວນ. ສະນັ້ນ ປຸ໋ຍຕູ້ທອງຖືວ່າຕອບໂຈດເນາະ ໄດ້ດີເລີຍກັບຢາງພາລາ, ບໍ່ວ່າຈະເປັນຢາງນ້ອຍ, ຢາງໃຫຍ່, ຢາງກຣີດ, ຖືວ່າໃຊ້ໄດ້, ໃຊ້ແລ້ວເຫັນຜົນຊັດເຈນ 100% ເນາະ. ທ່ານໃດສົນໃຈສາມາດສອບຖາມໄດ້ເນາະ ຫຼືມີບັນຫາຫຍັງກ່ຽວກັບຕົ້ນຢາງ, ສວນຢາງ, ມີບັນຫາແບບໃດ ໂທມາປຶກສາໄດ້ທີ່ເບີ 020 7872 7244 ເນາະ. ຂໍຂອບໃຈ.